ປະມານຈັກຄົນເຂົາຍໍ? ຫຼາຍບໍ່? ຫຼາຍຢູ່. ປະມານເທົ່າໃດ? ປະມານ 30 ປາຍ ຫຼືວ່າ 40. ໂອ້ ເບິດບ້ານເລີຍບໍ່ເຂົາມາຍໍນີ້? ຂ້ອຍມີຂ່າວດີຊິໃຫ້ເຈົ້າເດ້. ຮູ້ບໍ່ຂ່າວຫຍັງ? ບໍ່ຮູ້ບໍ່? ໄປແລ້ວຈັ່ງບອກຊັ້ນນະ. ເຂົາຍໍເຮືອນນີ້ມື້ໃດ? ນີ້ ເຮືອນຫຼັງນີ້. ມື້ວານ ຕົວນີ້ມື້ວານ ຕົວນີ້ຕອນເຊົ້າ. ອໍ ເຮືອນຫຼັງນີ້ມື້ວານ ເຮືອນຫຼັງນີ້ມື້ເຊົ້າ. ໂດຍ. ເອົາເບິດແຫຼະຕິ. ໂອ້ ນອນ ບໍ່ໄດ້ນອນ. ໂດຍ. ອໍ ເປັນຫຍັງຄືບໍ່ນອນ? ຄວາມດີໃຈ. ຄວາມດີໃຈ. ໂດຍ. ອໍ ດີໃຈຊິໄດ້ບ້ານບໍ່? ໂດຍ. ເພາະວ່າບ່າວໂກໄດ້ສັນຍາກັບນ້ອງເນາະ ວ່າຊິເອົາຂອງແປກໃຫ້ລາວ. ນີ້ພີ່ນ້ອງນີ້ ຂອງແປກ ຂອງແປກ ກໍແປກອີ່ຫຼີ. ບໍ່ເຄີຍເຫັນອີ່ຫຼີບໍ່? ນີ້ແຫຼະ ຕົ້ນສົນເນາະພີ່ນ້ອງເນາະ. ນີ້ແຫຼະຕົ້ນສົນຫັ້ນ ແຕ່ວ່າ FC ບໍ່ຮູ້ ຕົ້ນສົນນີ້ ຕົ້ນສົນທາງລາວເຮົາເອີ້ນຕົ້ນໄມ້ແປກ ເອົາໄວ້ດັງໄຟເນາະ ອອຍໄຟພີ່ນ້ອງເອີຍ. ໂອ້ໂຖ ໂຖ ຍໍລຽບຮ້ອຍພີ່ນ້ອງເອີຍ ລຽບຮ້ອຍ. ນີ້ມີເປີເຊັນລຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ. ເຈົ້າຍໍມື້ເຊົ້າ ບ່າວໂກກະມາບໍ່ທັນເນາະ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກເດີພໍ່ແມ່ພີ່ນ້ອງເອີຍ. ເພາະວ່າບ່າວໂກມາແຕ່ບ້ານດ້ວຍແດ່ເນາະ ເພາະວ່າບ້ານບ່າວໂກໄກພຸ້ນ ຢູ່ເທິງພຸ້ນພີ່ນ້ອງເອີຍ. ລຽບຮ້ອຍແລ້ວນີ້ ບ້ານນ້ອງເດີມ. ລຽບຮ້ອຍ ໄດ້ເຫັນແລ້ວ. ຈັກຄົນຊ່າງເຂົ້າມາຍໍ? ຫຼາຍບໍ່? ຫຼາຍຢູ່ 30 ປາຍຄົນ. ໂອ້ 30 ຮະ? ຍັງບໍ່ທັນ. ເພິ່ນກໍມາບໍ່ທັນບໍ່? ອາດ ລົມພີ່ນ້ອງເອີຍ ລົມຂະໜາດ. ບໍ່ໄດ້ດອກ ມັນສູງ. ໂອ້ ໝົດບ້ານບໍ່? ໂອ້ ຊົມເຊີຍ ຊົມເຊີຍ. ອາໂທ້ ນ້ອງນີ້ ຮ້ອຍ ຍໍ ຮຽບຮ້ອຍ. ເສົາເຂົາເຈົ້າຊື້ມາ ແຕ່ວ່າເຫັນບໍ່ ຕົ້ນມະມີ້ເຂົາຕັດອອກໝົດເລີຍເດ້. ເຂົາຕັດອອກຕົ້ນໝາກມີ້ພີ້ ຕົ້ນໝາກມີ້ແລ້ວຢູ່ນີ້ພີ້ ແລ້ວກະອ່າງນ້ຳເຂົາໂຈມອອກ. ນ້ອງເດີມມີພື້ນແລ້ວ ມີພື້ນດັງແລ້ວພີ່ນ້ອງ. ອາໂທ້ ເຫັນບໍ່? ເນາະ ສະບາຍດີນ້ອງເດັ່ນ. ສະບາຍດີ. ເຂົາຍໍຈັກໂມງນ້ອງ? ປະມານ 6 ໂມງປາຍ. 6 ໂມງ. ໂດຍ. ໂອ້ ແຕ່ເຊົ້າພຸ້ນເລີຍເນາະ. ໂດຍ. ປະມານຈັກຄົນເຂົາຍໍ? ຫຼາຍບໍ່? ຫຼາຍຢູ່. ປະມານເທົ່າໃດ? ປະມານ 30 ປາຍ ຫຼືວ່າ 40. ໂອ້ ເບິດບ້ານເລີຍບໍ່ເຂົາມາຍໍນີ້? ເຂົາເຈົ້າໄປເອີ້ນນະເນາະ. ໂດຍ. ໂທ້ ນີ້ພີ່ນ້ອງ ເຂົາຍໍລຽບຮ້ອຍ ບ່າວໂກກໍມາບໍ່ທັນເນາະພີ່ນ້ອງເນາະ. ບ່າວເຈັບກໍມາຢູ່ບໍ່? ບ່າວເຈັບກໍມາຢູ່ຕອນເຊົ້າ. ບ່າວຕູນເດ້? ບ່າວຕູນກໍມາ. ອໍ ອ້າຍອານົງກໍມາ. ອໍ ແຕ່ວ່າບ່າວລີກັບບ່າວຍາວມານຳກັນ ມາກັບຂ້ອຍ ເພາະວ່າເຂົາກໍຕື່ນສວຍພີ່ນ້ອງ ເພາະວ່າບ່າວໂກບໍ່ໄດ້ຕື່ນສວຍເດີພີ່ນ້ອງເດີ ເພາະວ່າບ່າວໂກເອງກໍຢູ່ບ້ານໄກເນາະ. ແຕ່ວ່າຄືເຫັນແລ້ວພີ່ນ້ອງ ເລີ່ມຝົນຊິຕົກແລ້ວນີ້. ໂອ້ໂທ້ ເອົາ ເຂົາຕັ້ງເສົານີ້ມື້ໃດນີ້? ມື້ວານນີ້ບໍ່? ໂດຍ. ເສົາໂຕນີ້ນີ້ ມານີ້ເບິ່ງນີ້. ໂອ້ໂທ້ ປ້າ ຟ້າເຫຼື້ອມພີ່ນ້ອງ. ໄມ້ເຂົາກົບແລ້ວລະບໍ່? ຍັງບໍ່? ອໍ ໂທ້. ຮຽບຮ້ອຍເນາະ ບັດນີ້ເນາະ. ມື້ຄືນນີ້ຝັນເຫັນອີ່ຫຍັງມື້ຄືນນີ້? ບໍ່ໄດ້ ຈື່ບໍ່? ບໍ່ຈື່ບໍ່? ເອົາ ຂະຫຍໍ້ເຮືອນນີ້ຈັກຄົນຂະຫຍໍ້? ປະມານ 30 ຄົນ. 30 ຄືກັນ. ເຮືອນນີ້ມື້ວານບໍ່ ຂະຫຍໍ້ແມ່ນບໍ່? ໂດຍ. ມື້ວານນີ້ບ່າວໂກບໍ່ໄດ້ມາເດີພີ່ນ້ອງເດີ. ຈັກໂມງຂະຫຍໍ້ມື້ວານນີ້? ມື້ຊືນ ມື້ວານນີ້ ມື້ວານນີ້ແຫຼະ. ໂດຍ. ປະມານ 5 ໂມງເຄິ່ງ. 5 ໂມງເຊົ້າບໍ່? ໂດຍ. ອໍ 5 ໂມງເຊົ້າຂະຫຍໍ້ພີ່ນ້ອງ. ແລ້ວບັດນີ້ຂະຫຍໍ້ ອັນນີ້ເຮືອນຫຼັງນີ້ນີ້ແຕ່ 6 ໂມງເຊົ້າເນາະ. ອໍ ໂທ້ ເຂົາຫາກັນເນາະ ເປັນເຫື່ອແຮງໃຈກັນພີ່ນ້ອງ. ເຂົາເຈົ້າມາຫຍໍ້ ບ່າວໂກກໍຫຍໍ້ບໍ່ທັນພີ່ນ້ອງ ມາບໍ່ທັນງ່າຍໆເນາະ. ເຂົາຕອກແລ້ວບໍ່? ຕົວເບື້ອງເທິງຫັ້ນ ຕົວວ່າມັນຫັກຫັ້ນ. ເຂົາຕອກຮຽບຮ້ອຍແລ້ວພີ່ນ້ອງເອີຍ. ຊ່າງເຮັດ ຈະວ່າໄວບໍ່ຊ່າງເຮັດ? ໄວ. ໄວບໍ່? ໂດຍ. ຊິໄດ້ເຮັດເຮືອນໃໝ່ແລ້ວເນາະ. ນີ້ກໍມີເປີເຊັນແລ້ວພີ່ນ້ອງ ນີ້ມີເປີເຊັນແລ້ວນະ ທີ່ໄດ້ເຮັດເຮືອນໃໝ່ນີ້. ອ້າວ ຍັງຕີງຢູ່ໃນນີ້ນີ້. ຈັກຫ້ອງ ເຂົາບອກຢູ່ວ່າຈັກຫ້ອງ? ຍັງບໍ່ຮູ້. ຍັງບໍ່ຮູ້ຄືກັນບໍ່? ໂດຍ. ອໍ ໂທ້ ເຂົາເຮັດຮີດຢູ່ບໍ່ມື້ເຊົ້ານີ້ ຂະຫຍໍ້ມື້ເຊົ້ານີ້? ເຂົາເວົ້າພາສາເຮົາເອງ ເຂົາ ເຂົາຜູກແຂນ. ໂດຍ. ເຂົາຜູກແຂນເສົາ ເສົາກາງເນາະ. ໂດຍ. ໂອ້ຍ ບ່າວໂກມາບໍ່ທັນ ຄັນມາທັນຈະເອົາເງິນອັນນັ້ນໃສ່ ເງິນ ໃສ່ເງິນສິງກະໂປ ຊິໃສ່ ເພາະວ່າມີເງິນໃບນ້ອຍສິງກະໂປພີ່ນ້ອງເອີຍ. ອ້າວ ຝົນຊິຕົກແລ້ວບັດນີ້ນີ້. ມື້ນີ້ນ້ອງເດັ່ນເຮັດອີ່ຫຍັງໃນມື້ນີ້ນີ້? ເອົາອອກຫີນ ແລ້ວກໍຈັບຊອຍໄມ້ສ້າງ. ອໍ ເອົາຫີນອອກ. ໂດຍ. ແລ້ວກໍຊອຍສ້າງ. ໂດຍ. ອໍ ຕັ້ງແຕ່ມື້ແລກພຸ້ນແຫຼະເນາະ ເຮັດເນາະ. ໂດຍ. ແຕ່ວ່າທາງນີ້ຍັງບໍ່ທັນຕົກເດ້ ທາງທ່າແຕງມັນຕົກແຮງເດ້ ທາງນັ້ນ ທາງນັ້ນຕົກແຮງ. ຟ້າຮ້ອງຫຶມໆ ພີ່ນ້ອງ ຢ້ານບໍ່? ຢ້ານ. ພວກບ່າວໂກກໍເຄີຍຊິນແລ້ວ ເລື່ອງຟ້າຮ້ອງນີ້ ຊິນແບບຊິນແລ້ວເຄີຍອັນນີ້ແຫຼະ. ຄັນບອກກໍລົງມາກ່ອນ ຝົນຟ້າຮ້ອງແດ່. ນີ້ແຮງລົມແຮງເດ້ນີ້. ມື້ກີ້ລົມແຮງເດ້ ເບິ່ງນັ້ນເດ້. ແຕ່ທາງນີ້ຍັງແຮງຄືກັນ ທາງນີ້. ໂອ້ຍ ລົງມາໂລດ ລົງໂລດ ຈັກໜ້ອຍຝົນມາ ແຮງລົມພາຍຸແຮງໆນີ້. ບັດນີ້ກ້ອງລ່າງກໍຊິປ່ຽນ ອັນນັ້ນແປງນັ້ນເນາະ. ໂດຍ. ກ້ອງລ່າງກໍຊິແປງນະພີ່ນ້ອງນີ້ ເພາະວ່າ ແລ້ວກໍຊິຖົມເນາະ ຖົມ ແບບວ່າແປງໃຫ້ມັນພຽງພີ່ນ້ອງເອີຍ ໃນທາງນີ້. ທາງນີ້ເຂົາຍັງໄປບໍ່ເນາະ ຮູ້ບໍ່? ຍັງໄປ. ຍັງໄປຢູ່. ໂອ້ ມາແຮງແທ້ບາດ ນ້ອງເດັ່ນຢ້ານເລີຍພີ່ນ້ອງເອີຍ. ນີ້ ຊ່າງເພິ່ນຍັງບໍ່ຢຸດພີ່ນ້ອງ ເພິ່ນຍັງສູ້ຢູ່. ອໍ ລົມແຮງໆ ທາງນີ້ພີ່ນ້ອງ. ມື້ວານນີ້ຝົນຕົກບໍ່ທາງນີ້ແມ່ນ? ຕົກໜ້ອຍດຽວ. ຕົກໜ້ອຍດຽວ. ໂດຍ. ອໍ ມື້ວານນີ້ບ່າວໂກບໍ່ໄດ້ມາເດີພີ່ນ້ອງເດີ ຝົນຕົກໜ້ອຍດຽວແລ້ວວ່າ ຝົນຕົກແບບບໍ່ແຮງເນາະ. ໂດຍ. ອໍ ຮຽບຮ້ອຍພີ່ນ້ອງ ວັນທີ່ລໍຄອຍ. ດີໃຈບໍ່ເນາະ? ດີໃຈ ດີໃຈແຮງ. ດີໃຈແຮງເນາະ ຊິໄດ້ເຮືອນໃໝ່ເນາະ. ນີ້ແຫຼະພີ່ນ້ອງເອີຍ ຈັກເບື້ອງໃດກໍຊິເຮັດເຮືອນຄົວ. ວ້າ ຟ້າເຫຼື້ອມມາໆໄປທາງນັ້ນ. ໂອ້ ນ້ອງເດັ່ນຈົນຢ້ານພີ່ນ້ອງພຸ້ນນະ. ໂອ້ ໂທ້ ລາວຢ້ານເຮືອນ ແຕ່ວ່າຍັງບໍ່ທັນໄດ້ແໜ້ນປານໃດເດ້ພີ່ນ້ອງ ຍັງຕິ່ງຢູ່ເດີ ເຮືອນຍັງຕິ່ງຢູ່ ອ່ອນແອດອ່ອນແອດຢູ່ ແຕ່ວ່າເຮົາຢ້ານນີ້ແຫຼະ ຢ້ານນຳລົມນີ້ແຫຼະພີ່ນ້ອງເອີຍ. ຢ້ານລົມຊິລົງມາ ເພາະວ່າຍັງບໍ່ທັນໄດ້ອັນນັ້ນເນາະ ໄດ້ແໜ້ນປານໃດ ເຂົາເຈົ້າເຮັດນີ້. ແລະ ໄດ້ເຫັນບ້ານໃໝ່ແລ້ວ ນ້ອງເດັ່ນເຫັນບ້ານໃໝ່ແລ້ວພີ່ນ້ອງເອີຍ ໄດ້ເຫັນເຮືອນຫຼັງໃໝ່ລະ. ບັດນີ້ຮູ້ວ່າທາງໃດເຂົາຊິເຮັດເຮືອນຄົວ? ສອງອ້າຍນ້ອງເຂົາເຈົ້າແລະກະເບື້ອງໃດເຮືອນຄົວ ມັກເບື້ອງໃດ? ມັກເບື້ອງນີ້ບໍ່ ຫຼືມັກເບື້ອງນີ້? ເບື້ອງນີ້ບໍ່? ອໍ ກໍຍັງຕອກຢູ່ເດີ ເພາະວ່າບໍ່ທັນໄດ້ແລ້ວລະຕອກ. ມື້ນີ້ບ່າວເຈັບລາວໄປໃສຮູ້ບໍ່? ໃສ? ມາແລ້ວ ມາແລ້ວ. ສະບາຍດີນະ ສະບາຍດີ. ມາແຕ່ເຊົ້າເນາະເຈົ້າເນາະ. ໂດຍ. ມາແຕ່ຈັກໂມງ? 5 ໂມງ. 5 ໂມງ 4 ໂມງແຫຼະ. ໂອ້ ມາແຕ່ 4 ໂມງພຸ້ນ ມາໄວເນາະ. ມານຳກັນບໍ່ກັບບ່າວເຈັບ? ບໍ່ ບ່າວເຈັບມັນນອນເດ້ ບ່າວເຈັບ ບ່າວຕູນນອນ. ນອນນີ້ບໍ່? ໂດຍ. ນອນເຮືອນໃຜ? ນອນເຮືອນເອື້ອຍ. ໂອ້ ເຮືອນນີ້ບໍ່? ເຮືອນເອື້ອຍນ້ອງເດີມ. ໂອ້ ນອນຢູ່ຫັ້ນ. ໂອ້ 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 ຍາກລົດຈັກເພິ່ນວ່າ ກະບ່າວນົງກະຄິດວ່າຄັນຝົນຕົກກະໄດ້ບໍ່ໄດ້ມານະ ເດວ່າເວົ້າກັນກັບບ່າວດີບ່າວຍາວແລ້ວ ຄືວ່າມາເບິ່ງກ່ອນ ເພາະວ່າທາງຜູ້ໃຫຍ່ເພິ່ນກໍມອບໝາຍໃຫ້ເຮົາເຕັມທີ່. ໂດຍ ໂດຍ. ມາເບິ່ງໃຫ້ລະອຽດໝົດພີ່ນ້ອງເອີຍເນາະ. ເກັບນີ້ແຫຼະ ລົງເດີ ລົງເດີ ລົງ ລົງ ລົງມາ ລົງມາ ລົງມາ. ໂອ້ ມາແລ້ວບັດນີ້ ມາອີ່ຫຼີເດ້ບັດນີ້ເດ້. ຄົນມາແລ້ວພີ່ນ້ອງເອີຍເນາະ. ຫຼັງມາແລ້ວ ໄລ່ມາແລ້ວ. ລົງມາ ລົງມາເຮົາ ຈັກແດະ ຢູ່ໃນ ບໍ່ໄດ້ເປັນຕາຢ້ານເດ້ຢູ່ໃນ ຂ້ອຍຢ້ານໂງຍລົງມາເຮີ້ຍຈັກ. ບໍ່ໄດ້ ບໍ່ເປັນຫຍັງ. ບໍ່ນະ ເຮືອຕົວໃຫຍ່ພຸ້ນນະ ມັນໂງຍລົງມາ. ໂດຍ ສະບາຍດີ ບ່າວອານົງ. ອ້າຍ ຝົນຫຼັງມາແລ້ວພີ່ນ້ອງ ບຸດູ ບຸດູ ບຸດູ. ສ້າງກັນລົງມາແລ້ວບັດນີ້. ໂອ້ໂທ້ ໂອ້ ຈະລົມ. ມີແຕ່ລົມລະບາດນີ້. ນ້ອງເດີມຢູ່ໃສເຮົາບາດນີ້? ສະບາຍດີແດ່. ໂດຍ ສະບາຍດີ. ດີໃຈບໍ່? ດີໃຈ. ອໍ ໄປລົງລຸ່ມໄປ ຖ່າຍຢູ່ລຸ່ມໄປ. ຢູ່ນີ້ກໍໄດ້ ໄປນີ້ ນີ້. ໂອ້ ນີ້ບໍ່ ດັງໄຟຢູ່ນີ້ບໍ່? ໂດຍ. ຂ້ອຍມີຂ່າວດີຊິໃຫ້ເຈົ້າເດ້. ຮູ້ບໍ່ຂ່າວຫຍັງ? ບໍ່ຮູ້ບໍ່? ໄປແລ້ວຈັ່ງບອກຊັ້ນລະ. ຫາຍໍເຮືອນນີ້ມື້ໃດ? ນີ້ ນີ້ເຮືອນຫຼັງນີ້. ມື້ວານ ຕົວນີ້ມື້ວານ ຕົວນີ້ຕອນເຊົ້າ. ອໍ ເຮືອນຫຼັງນີ້ມື້ວານ ເຮືອນຫຼັງນີ້ມື້ເຊົ້າ. ໂດຍ. ໃນທີ່ສຸດກໍຮອດມື້ທີ່ລໍຄອຍເນາະ. ຍັງຍິ້ມໄດ້ແລ້ວພີ່ນ້ອງເອີຍ ຍິ້ມໄດ້ແລ້ວ. ດີໃຈບໍ່? ດີໃຈ. ດີໃຈແຮງໆບໍ່? ໂດຍ. ມີຄວາມສຸກຍິ່ງໃຫຍ່ ມີຄວາມສຸກ. ຖ້າມີບ່າວຕຽງມາແຮງຄັກແລ້ວເນາະ. ໂດຍ. ເຫັນແລ້ວບໍ່ ບ່າວຫຼີ ເຫັນແລ້ວບໍ່ມື້ນີ້? ຍັງບໍ່ທັນໄດ້ເຫັນ. ຍັງບໍ່ທັນໄດ້ເຫັນ. ໂດຍ. ອໍ ໂທ້ ຈັກຄົນຂະຍໍເນາະ? ຫຼາຍຄົນ. ຫຼາຍຄົນບໍ່? ໂດຍ. ເຂົາແປງຮີດແປງຂອງນີ້ບໍ່ຕອນເຊົ້ານະ ຂະຍໍນະ? ເຂົາເຮັດຫຍັງນະຕອນເຊົ້າ? ເຂົາຍໍຊື່ໆແລ້ວເຂົາເມືອ. ຕອນແລງມີແຕ່ໄປເອີ້ນໃຫ້ເຂົາມາກິນເຂົ້າ ເພາະວ່າເຂົາຍໍຊ່ວຍຕອນເຊົ້າ. ແບບຕອນແລງເອີ້ນເຂົາເຈົ້າມາກິນເຂົ້ານຳເນາະ. ໂດຍ. ມາຮັບປະທານເຂົ້າແລງນຳກັນພີ່ນ້ອງ. ຄ່າຕອບແທນແຮງເນາະ ເພາະວ່າເຂົາເຈົ້າຖືຈັ່ງຊີ້ ຢ້ານບໍ່? ຢ້ານ. ແຕ່ວ່າບໍ່ກູຊິນນະພີ່ນ້ອງເອີຍ ຟ້າເຫຼື້ອມຈັ່ງຊີ້ນີ້. ແຕ່ວ່າທາງນີ້ກໍຢ້ານຄືກັນເດ້ ເພາະວ່າມັນບໍ່ມີສາຍອັນນັ້ນ ສາຍດິນເກີດ. ແຕ່ວ່າທາງຊົນນະບົດເຮົາ ຊົນນອກຊິມີສາຍດິນ ສາຍກັນຟ້າຜ່ານັ້ນນະ. ແຕ່ວ່າທາງໃນເມືອງມັນມີຢູ່ພີ່ນ້ອງ. ທາງບ້ານຂ້ອຍຝົນຕົກເລີຍເດ້. ເສຍໃຈຢູ່ບໍ່ ອ້າຍບໍ່ມາຍໍຊ່ອຍ? ບໍ່ຕ້ອງເສຍໃຈພີ່ນ້ອງ ເພາະວ່າມີຂ່າວດີຊິໃຫ້ເຈົ້າ ເພາະວ່າຂ້ອຍສັນຍາກັບເຈົ້າເດ້. ຈື່ບໍ່? ຮະ? ຈື່ບໍ່? ຈື່. ຈື່. ແມ່ນຫຍັງ ຮູ້ຈັກບໍ່? ແນວຈຸໄຟ. ແນວຈຸໄຟ. ໂດຍ. ນ້ອງຈື່ເສີຍພີ່ນ້ອງນີ້ ມາແລ້ວ ເອົາໄປເອົາກໍໄດ້ໄປ. ໂອ້ ແຕ່ຕອນນີ້ຍາມຝົນຕົກນີ້ແຫຼະ ຢູ່ຫຼັງລົດ. ໂອ້ຍ ເດັດ ນີ້ກະຕູບໃຜຕອນນີ້ນີ້ ຕູບອ້າຍນ້ອຍບໍ່? ອໍ ບັດນີ້ ໂອ້ ຄົນຊິບໍ່ພະເບິດບໍ່ ເຮົາມາຕັ້ງເຮືອນແບບນີ້ ເສັດບາດນີ້. ແຕ່ວ່າດິນມັນແຄບ. ອໍ ຜ້າບັດ ມີບໍ່ຜ້າບັດຫັ້ນ? ບໍ່. ຂໍຢືມຊ່າງກ່ອນບໍ່ ມາຕອກໄວ້ນີ້ ພະເບິດເລີຍເດ້ທາງນັ້ນ ມື້ແລງບໍ່ໄດ້ນອນໄດ້ຫັ້ນເດ້. ນີ້ ຊ່າງເຂົາບໍ່ໃຫ້ບໍ່? ນີ້ເຫັນບໍ່ ເຫັນບໍ່? ພະເບິດເລີຍທາງໃນ ໄປທາງລຸ່ມໄປ ໄປເບິ່ງລຸ່ມ ໄປ ໂຕ ໄປ ໄປ. ນີ້ເຂົ້າທາງເບິ່ງນຳເບິ່ງນະ ເຂົ້າໄປເບິ່ງດ້ານໃນດູ. ໂອ້ ບາດນີ້ແຫຼະ ເສັດນ້ອງເດັ່ນ ຈະບໍ່ເບິ່ງເຄື່ອງຈະບໍ່? ພະເບິດເດ້ຫັ້ນ ຄັນບໍ່ຈະໄປອັນນັ້ນນຳຊ່າງຕິ. ອາບນ້ຳຢູ່ບາດນີ້ ຝົນຕົກອາບນ້ຳເສີຍ. ໄປຂຶ້ນເທິງໆ ໄປຂຶ້ນເທິງໆ ຂຶ້ນທາງນີ້ບາດນີ້. ປາໂທ້ ໂຍບຈັ່ງຊີ້ ຂຶ້ນເທິງ ລະວ່າ ໂອ້ ໂອ້ ເສັດບາດນີ້ ປາໂທ້ ນ້ອງເດັ່ນ ຄັນບໍ່ຈະໄປຢືມຜ້າບັດເຂົາກ່ອນໄວ້ ນ້ອງເດັ່ນ ຈະໄປຢືມຜ້າບັດເຂົາກ່ອນ ເຮົາມາຕອກຕົວນີ້ກັນໄວ້ນີ້ ນີ້ ຄັນບໍ່ພະເບິດເລີຍນີ້ ບໍ່ເຫຼືອເດ້ນີ້ ເພາະລົມມັນທັງມາແຕ່ນັ້ນເດ້. ຄັນບໍ່ໄປຫາຢືມຜ້າບັດຊ່າງຫັ້ນກ່ອນ ຕົວນັ້ນຫັ້ນ. ໂອ້ໂຕ ອັນນີ້ແລ້ວບາດນີ້ ໂອ້. ຕາຍ ຕາຍບາດນີ້ ຕາຍ ຕາຍຄັກບາດນີ້. ດຽວຄ່ອຍ ໂທ້ ຊິໄດ້ຍິນສຽງ ຊິໄດ້ຍິນສຽງສອງຄົນບໍ່ເດ້ບາດນີ້. ຝົນຕົກ ດີແລ້ວບໍ່ພະທາງນັ້ນ ທາງຫຼັງ ຢ້ານແຕ່ມັນພະອັນຕິ. ນີ້ ໂອ້ ນີ້ບ່ອນນີ້ນີ້ ມັນໂຍະລົງມາເທິງ ເຮືອນຮົ່ວແລ້ວ ເຮືອນຮົ່ວແລ້ວ. ໂຕ່ງ ໂຕ່ງ ເຮືອນມັນຮົ່ວແຫຼະ ເພາະວ່າເອົາເຄື່ອງມັນມານີ້ ເປັນຫຍັງ ຂ້ອຍຢ້ານມັນຟະ ຕອນນັ້ນຈັກໜ້ອຍຫັ້ນ ຄັນບໍ່ກໍປະກ່ອນກໍໄດ້ ຢ້ານແຕ່ຜ້າຫົ່ມ ຢ້ານຊິປຽກຫັ້ນ. ໂອ້ຍ ຝົນຕົກພີ່ນ້ອງ ຝົນຕົກ ເຮືອນນ້ອງເດີມກໍຮົ່ວ ເຮືອນເກົ່າລາວນີ້ ເຫັນບໍ່ ຮົ່ວ. ນີ້ ນີ້ ປົກ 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 ຈັ່ງຊີ້ແຫຼະ ຮົ່ວແຫຼະ ດູ ໃຜເອົາມາໃຫ້ນີ້? ບາລີບໍ່? ບາລີເອົາມາໃຫ້ພີ່ນ້ອງ ນີ້ເຄື່ອງໃຫຍ່ ເຄື່ອງ ຝົນຟ້າ ຝົນຟ້າ ມັນຮົ່ວເບິດແຫຼະຕິ. ໂອ້ ປຽກເບິດ. ອັນເອົາຜ້າຫົ່ມມັນມາປະຢູ່ນີ້ ຢ້ານຜ້າຫົ່ມມັນຈະຊິປຽກ ບໍ່ມີແນວຕຸ້ມແນວມາແລງ. ໂອ້ ເຄື່ອງຂອງລາວ. ໂອ້ ຝົນຕົກ ຝົນຕົກ ປຽກໝົດເລີຍນະ. ຝົນຕົກແຮງພີ່ນ້ອງ ຝົນຕົກ. ໂອ້ ດີແຕ່ວ່າບໍ່ມີລົມນີ້ ບໍ່ມີລົມ. ໂອ້ຍ ໂອ້ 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 ເຫັນບໍ່? ນີ້ ໄດ້ເຕັມແລ້ວ. ໂທ້ ເອົາຍາວ ເຕັມຄຸແລ້ວ. ເຕັມແລ້ວ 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 ນີ້ເຫັນບໍ່? ເຕັມແລ້ວ. ໂອ້ ໂທ້ ຝົນກະແຮງຂະໜາດພີ່ນ້ອງພຸ້ນນະ. ອົດເອົາ ອົດເອົາພີ່ນ້ອງ. ໂອ້ ຝົນຕົກຕະຫຼອດ ເດີນເລ່ນລະຢ້ານ ລະຢ້ານພີ່ນ້ອງເອີຍ. ໂອ້ຍ ເຄື່ອງຂອງລາວລະຍ້າຍມານີ້ເບິດເດີພີ່ນ້ອງເດີ ພີ່ນ້ອງ ລະຍ້າຍມານີ້ເບິດ ເພາະວ່າເບື້ອງນັ້ນມັນຟ້າເນາະ. ມີແຕ່ວ່າອົດເອົາ ອົດເອົາ ຍັງບໍ່ດົນ ນັ້ນນະ ເປັນກ່ອງໝີ່ມາຫັ້ນ ແມ່ນຫຍັງຫັ້ນ ມາມ່າບໍ່? ເບິດແລ້ວບໍ່? ເບິດແລ້ວບໍ່? ອໍ ເບິດແລ້ວກະຖິ້ມຢູ່ຫັ້ນແຫຼະ. ໂອ້ ເອົາ ບາດນີ້ ເຮືອນນ້ອງເດີມ ບໍ່ເຫຼືອ. ມີແຕ່ສ່ຳນີ້ແຫຼະບາດນີ້ ທາງເທິງກໍຢົດປອກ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 ເລີຍຢູ່. ໂອ້ ເຄື່ອງເອົາມາຍ້າຍໄວ້ໝ່ອງນີ້ເອົາພີ່ນ້ອງ. ເອົາດິ ຈະເອ ສະບາຍດີເດີ ມາກໍຝົນຕົກເນາະ ມາທາງລາວໃຕ້ ບາດໃດກໍຝົນຕົກຕະຫຼອດ. ໂດຍ ໂດຍ ແຮງອີ່ຫຼີເນາະຝົນ. ໂອ້ ແຮງຂະໜາດ ມື້ເຊົ້ານີ້ຝົນບໍ່ຕົກ ບັດເຮົາມາໂລດບັດນີ້ ຝົນຕົກເລີຍ ແຮງຂະໜາດເບື້ອງນີ້. ນີ້ບ່ອນຂີ້ໄຟແລ້ວພີ່ນ້ອງນີ້ ໝ່ອງລາວດັງໄຟເນາະນີ້. ໂອ້ ປິດແລ້ວບໍ່ໂທລະສັບເຈົ້ານະ? ປິດໂໝດໄວ້ເດ້ ປິດໂໝດບິນໄວ້ເດ້ ປິດໂໝດບິນໄວ້. ທາງນີ້ບໍ່ຄືທາງໃນເມືອງເດ້ ທາງໃນເມືອງຍັງວ່າມີສາຍດິນສາຍອັນນັ້ນ ທາງນີ້ບໍ່ມີສາຍຫຍັງເດ້. ບໍ່ລະ ອັນໃດຊິເຊົາ ເຊົາລະແມ່ ເຊົາຕົກແມ່. ມາເທື່ອທີນີ້ກະຕົກອີກແລ້ວ ປຽກ. ໂທ້ ເຮືອນນ້ອງເດີມນີ້ຄືໃຫຍ່ເນາະ ວ່າໃຫຍ່ບໍ່? ໂທ້ ຢູ່ສອງຄົນໃຫຍ່ເຕີບເດ້ພີ່ນ້ອງນີ້. ໂດຍ. ເບິ່ງໃນຮູບຄືນ້ອຍໆນີ້ເນາະ ວ່າບໍ່? ໂທ້ ຕົວຈິງໃຫຍ່ ຕົວຈິງໃຫຍ່ເນາະ. ໂດຍ. ໃຫຍ່ແຮງເນາະ. ວິດຢູ່ບໍ່ຫົວນ້ອງນີ້ ແຕ່ລົມຫາເຖິງຫັ້ນ ວິດບໍ່? ວິດ. ອໍ ພໍດີແຫຼະພີ່ນ້ອງ ບ່າວໂກກໍວ່າພໍດີເດ້ ເພາະວ່າທຳອິດບ່າວໂກເບິ່ງຄືກັນນະ ວ່າຕອນເຂົາເຈົ້າຕັ້ງ ເອົ້າ ຄືວ່າສູງແທ້ ເຫັນເຂົາສັ່ງເອົາຕີນເສົາມາ ຄືວ່າສູງແທ້ ບັດມາເຂົາເຈົ້າຕັ້ງຕົວຈິງແລ້ວພໍດີງາມພີ່ນ້ອງ ເພາະວ່າພໍໄດ້ນັ່ງຢູ່ກອງລ່າງນີ້ ເພາະວ່າທາງບ້ານນອກມັນຮ້ອນແຮງ ຄືມື້ນັ້ນທີ່ເຮົາມາຊ່ອຍວຽກເນາະ ຮ້ອນແຮງຂ້າງຫຼັງ ພໍໄດ້ນັ່ງແຫຼະ. ຢູ່ກອງລ່າງນີ້ ຖ້າແລ້ວເບື້ອງເທິງ. ເອີ ໂທ້ ມື້ຄືນນີ້ຝັນອີ່ຫຍັງມື້ຄືນນີ້? ຝັນຢູ່ບໍ່? ບໍ່ ບໍ່ໄດ້ຝັນ. ໂດຍ ບໍ່ໄດ້ນອນ. ບໍ່ໄດ້ນອນ? ໂດຍ. ອໍ ເປັນຫຍັງຄືບໍ່ນອນ? ຄວາມດີໃຈ. ຄວາມດີໃຈ. ໂດຍ. ອໍ ດີໃຈຊິໄດ້ບ້ານບໍ່? ໂດຍ. ໂທ້ ນ້ອງລາວບໍ່ໄດ້ນອນພີ່ນ້ອງເອີຍ ດີໃຈໄດ້ບ້ານ ເພາະວ່າຕື່ນເຕັ້ນເນາະ. ໂດຍ. ຕື່ນເຕັ້ນຊິໄດ້ເຮືອນຫຼັງໃໝ່ພີ່ນ້ອງເອີຍ ເພາະວ່າເປັນຄັ້ງແລກຂອງນ້ອງເລີຍພີ່ນ້ອງເອີຍ. ໂອ້ ໂທ້ ນີ້ ພຸ້ນນະ ໃຫຍ່ໜຶ່ງນີ້ ສອງຫ້ອງ ກັນນະ ສອງຫ້ອງ ເອົາໄວ້ຢູ່ກັບນ້ອງເດັ່ນກັບນ້ອງເດີມ ຄົນລະຫ້ອງ ແລ້ວກະເຫຼືອນັ້ນກະຮັບແຂກ. ຮູ້ແລ້ວບໍ່ທາງໃດທາງໜ້າ? ທາງເບື້ອງນີ້ບໍ່? ໂດຍ. ພາກເຮືອນອ້າຍນ້ອຍນີ້ບໍ່? ພາກຕົ້ນມ່ວງນີ້ບໍ່ ຫຼືວ່າທາງເບື້ອງພຸ້ນ? ຄັນໄດຢູ່ພຸ້ນ ເບື້ອງພຸ້ນ. ໂອ້ ຄັນໄດນີ້ເບື້ອງນັ້ນບໍ່? ໂດຍ. ອໍ ຄັນໄດເບື້ອງນັ້ນພີ່ນ້ອງເອີຍ. ເບື້ອງນີ້ເດ ເບື້ອງນີ້ເປັນຫ້ອງນອນບໍ່ ເບື້ອງນີ້ນີ້? ໂດຍ. ກັບເບື້ອງນັ້ນເນາະ ສອງບ່ອນເນາະ. ດີໃຈນຳນ້ອງເອີຍ ທີ່ໄດ້ເຮືອນໃໝ່. ໂທ້ ຄັນບໍ່ໄດ້ເຫັນບ່າວຕຽງ ຄືຊິບໍ່ໄດ້ເຮືອນແບບນີ້ເນາະ ແມ່ນວ່າຈະວ່າ ຄັນບໍ່ມີນະບ່າວຕຽງທອງ ນະບ່າວລີ ນະບ່າວຍາວ ນະບ່າວອານົງ ອ້າຍເຈັບ ອ້າຍຕູນ ອ້າຍໂກ ຄືຊິ ເມກ ຄືຊິບໍ່ມີ ແລ້ວກະທາງຜູ້ໃຫຍ່ໃຈບຸນ ແລ້ວກະທາງ FC. ໂດຍ. ຖ້າບໍ່ມີນ້ອງເດີມ ບໍ່ມີເຮືອນ. ຖ້າບໍ່ມີຜູ້ໃຫຍ່ໃຈບຸນພຸ້ນແຫຼະ ບໍ່ ພວກທີມງານກໍມາຊ່ວຍເຫຼືອຄືກັນ ມາຖ່າຍເນາະ ມາເບິ່ງ ມາຖ່າຍໃຫ້ນ້ອງ. ຄັນບໍ່ມີພວກເຂົາ ກະນ້ອງກໍຄົງຊິບໍ່ໄດ້ບ້ານແບບນີ້ເນາະ. ເຂົາຄົງຊິຢູ່ຄືຕາມເຫັນນີ້ແຫຼະ ຄື FC ເຫັນນີ້ຕາມຢູ່ໃນຄລິບນະ ຝົນຕົກຟ້າມືດທາງເຮືອນເນາະ ເປັນຕາສົງສານ. ກາງຄືນກໍຝົນຕົກຢູ່ບໍ່? ແບບວ່າແຕ່ລະເທື່ອຫັ້ນນະ ຕອນກາງຄືນຫັ້ນ. ຊ່ວງນີ້ຕົກ ເພາະວ່າຮອດລະດູຝົນ. ກະຮົ່ວຢູ່ບໍ່ແບບນີ້ນີ້? ຮົ່ວ. ໄດ້ນອນຢູ່ບໍ່ລະ? ຄັນຕົກແຮງຄືມື້ນີ້ບໍ່ໄດ້ນອນ ເພາະວ່າມັນຮົ່ວ ນອນບໍ່ໄດ້ ມັນປຽກ. ໂດຍ ໂດຍ ແລ້ວກໍຕ້ອງແຍກຍ້າຍເຄື່ອງນະເນາະ ຢ້ານມັນປຽກເນາະ. ໂດຍ. ເອົາ ຈັ່ງໃດກໍອົດເອົານ້ອງ ເພາະວ່າກໍໄດ້ເຫັນແລ້ວເດ້ ເຮືອນນີ້ ໄດ້ເຫັນ ງ່າຍໆ ຄືເຫັນໂຄງຮ່າງແລ້ວເນາະ ງ່າຍໆ ເນາະ ພີ່ນ້ອງເນາະ ໄດ້ເຫັນໂຄງຮ່າງເຮືອນຂອງນ້ອງເດີມແລ້ວ ພີ່ນ້ອງເອີຍ ມີຄວາມຄືບໜ້າ ຍັງອີກບໍ່ດົນກໍຄົງໄດ້ເສັດສິ້ນ ພີ່ນ້ອງເອີຍ. ຄືທາງບ້ານນ້ອງນີ້ ມື້ເຊົ້ານີ້ເຂົາເຈົ້າຍໍຫັ້ນ ເຂົາບໍ່ໄດ້ກິນເຂົ້າບໍ່? ບໍ່. ບໍ່ໄດ້ກິນເຂົ້າ. ບັດນີ້ເຂົາຊິກິນຕອນໃດວະນີ້? ຕອນແລງ. ຕອນແລງ. ໂດຍ. ເພາະວ່າຕອນເຊົ້າເຂົາພາວຢາກໄປເຮັດວຽກ. ຢາກໄປເຮັດວຽກຂອງໃຜຂອງລາວເນາະ. ໂດຍ. ຢາກໄປເຮັດວຽກຂອງໃຜຂອງລາວ ພີ່ນ້ອງເອີຍ ເພາະວ່າໃຜຕໍ່ໃຜກໍມີໜ້າທີ່ຮັບຜິດຊອບເນາະ ເພາະວ່າຕອນເຊົ້ານີ້ເຂົາເຈົ້າຫາ ຜູ້ໃຫຍ່ເພິ່ນຫາ ຊ່າງເພິ່ນຫາ ເອື້ອຍເພິ່ນຫາ ໃຫ້ມາຍໍຊ່ອຍແດ່ ຖ້າວ່າບໍ່ໄດ້ພວກເຂົາກໍຄືຊິບໍ່ໄດ້ເຫັນເດ້ ຕັ້ງຈັ່ງຊີ້ນີ້ເນາະ. ໂທ້ ນີ້ ເຮືອນນ້ອງເດີມຕັ້ງລຽບຮ້ອຍ ພີ່ນ້ອງເອີຍ ກໍດີໃຈຢູ່ບໍ່ນ້ອງ? ດີໃຈ. ດີໃຈຢ່າງແຮງເລີຍເນາະ. ໂດຍ. ໄດ້ມີເຮືອນຫຼັງໃໝ່ ພີ່ນ້ອງເອີຍ ຕໍ່ໄປກະຂະຫຍັນ ເຫັນ FC ເພິ່ນວ່ານ້ອງເປັນຄົນຂະຫຍັນ ບັດນີ້ນ້ອງຮູ້ບໍ່ວ່າຊິເຮັດເຮືອນຄົວທາງເບື້ອງໃດ? ຍັງ. ຍັງບໍ່ທັນຮູ້ບໍ່? ໂດຍ. ກໍຄືທີ່ຈິງນີ້ເນາະ ພໍ່ແມ່ພີ່ນ້ອງເນາະ ເຫັນ FC ເພິ່ນຄອມເມັນມາວ່າ ເຂົາເຈົ້າເຮັດນີ້ເທິງເຮືອນ ແລ້ວກໍຫ້ອງນ້ຳບໍ່? ທີ່ຈິງນະບໍ່ແມ່ນເດີພີ່ນ້ອງເດີ ມີແຕ່ເຮືອນເນາະ ເຂົາເຮັດເນາະ ຫ້ອງນ້ຳບໍ່ມີເດີພີ່ນ້ອງເດີ ນີ້ ຫ້ອງນ້ຳນີ້ ຫ້ອງນ້ຳພວກນ້ອງຢູ່ໃສຊັ້ນນະ? ບໍ່ມີ. ບໍ່ມີ. ໂດຍ. ໄປ ດຽວເຮົາໄປເອົາຂອງທີ່ສັນຍາກ່ອນ ຈື່ຢູ່ບໍ່? ຈື່. ໄປ ຍ່າງໄປ. ໂດຍ. ຍ່າງໄປກ່ອນເລີຍ. ນ້ອງເດີມຫຼອດສະບາຍພີ່ນ້ອງເອີຍ ພີ່ສະບາຍ ບ່າວກູກໍຫຼອດສະບາຍຄືກັນ. ຂອງແປກ ຂອງແປກ ນ້ອງລາວວ່າບໍ່ເຄີຍເຫັນ ນ້ອງບໍ່ເຄີຍເຫັນອີ່ຫຼີບໍ່? ຂອງແປກເດ້ໂຕນີ້ນີ້ ກະໄຟຕ່ອຍນີ້ລຸກວາບເລີຍ. ແຕ່ວ່າຕອນນີ້ມັນປຽກ ຕອນນີ້ນີ້ ເມື່ອກີ້ບ່າວໂກກໍລືມຖືມາ ເພາະວ່າບ່າວໂກໄດ້ສັນຍາກັບນ້ອງເນາະ ວ່າຊິເອົາຂອງແປກໃຫ້ລາວ ເພາະວ່ານ້ອງລາວບໍ່ເຄີຍເຫັນ. ນີ້ຢູ່ຫຼັງລົດບ່າວລີ ນີ້ໄປທາງນີ້ກໍໄດ້. ທຸກຄົນຊິຮູ້ບໍ່ນໍ ຂອງແປກ? ມັນປຽກເບິດແລ້ວເດ້. ພີ້ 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 ໂອ້ ນີ້ ອຶບ ນີ້ພີ່ນ້ອງນີ້ ຂອງແປກ ຂອງແປກ ກະແປກອີ່ຫຼີ ເຄີຍເຫັນບໍ່ນີ້? ກຳລັງເຫັນບໍ່ນີ້? ຂອບໃຈຫຼາຍໆເດີ. ເອົາ ຖື ລອງດົມເບິ່ງຫັ້ນ ເປັນກິ່ນຈັ່ງໃດບັດນີ້? ກິ່ນ ບໍ່ເຄີຍເຫັນອີ່ຫຼີບໍ່? ນີ້ແຫຼະ ຕົ້ນສົນເນາະພີ່ນ້ອງເນາະ ນີ້ແຫຼະຕົ້ນສົນຫັ້ນ ແຕ່ວ່າເອັຟຊີບໍ່ຮູ້ ຕົ້ນສົນນີ້ນີ້ ຕົ້ນສົນທາງລາວເຮົາເອີ້ນຕົ້ນໄມ້ແປກ ເອົາໄວ້ດັງໄຟເນາະ ອອຍໄຟພີ່ນ້ອງເອີຍ ນີ້ ນີ້ ຕົ້ນນີ້ນີ້. ສະບາຍແລ້ວບັດນີ້ ເຈົ້າດັງໄຟ ຕອນນີ້ຍັງປຽກພີ່ນ້ອງເອີຍ. ໂທ້ ດີໃຈບໍ່? ດີໃຈ. ພໍໄດ້ດັງ ພໍໄດ້ເຈົ້າດັງໄຟ ເພາະວ່າບ່າວໂກເຫັນມື້ນັ້ນ ເຈົ້າດັງໄຟກັບໄມ້ທຳມະດາຊື່ໆ ມື້ນີ້ກໍເລີຍເອົາໄມ້ແປກມາໃຫ້ນ້ອງດັງເນາະພີ່ນ້ອງເນາະ. ໄມ້ແປກຈາກເຮືອນບ່າວໂກນີ້ແຫຼະ ເອົາມາໃຫ້ນ້ອງ ຫຼາຍເທື່ອແລ້ວເດ້ ບໍ່ໄດ້ເອົາມາ ມື້ນີ້ກໍເອົາມາເຕັມທີ່ເລີຍພີ່ນ້ອງເອີຍ. ໂທ້ ເອົາ ຄລິບນີ້ກໍບ່າວໂກຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເດີ. ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກໍນ້ອງເດີມພີ່ນ້ອງເອີຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີແດ່. ໂດຍ ສະບາຍດີ. ແລ້ວເຈີກັນອີພີໜ້າເນາະ. ໂດຍ ບາຍບາຍແດ່. ບາຍບາຍ ບາຍພີ່ນ້ອງ.